ມື້ນີ້ຄລິບນີ້ກໍມາເຈີກັບມາດາມໄອທີອີກແລ້ວເນາະ ໃນຊ່ອງຂອງມາດາມເອງ. ສຳລັບຄລິບນີ້ກໍຈະມາເບິ່ງການເປີດສະຖານະເປີເຊັນທີ່ຢູ່ໃນດ້ານບົນເນາະ ຄືເຮົາເຫັນຢູ່ໃນ CG ແຖວຂ້າງເບື້ອງຂວາມືຢູ່ມຸມ ມັນຈະບໍ່ມີເປີເຊັນຂຶ້ນໃຫ້ເຮົາເບິ່ງເນາະ. ສຳລັບ Android ເວີຊັນ 9 ເຮົາຈະເຂົ້າໄປເລືອກຢູ່ທີ່ການຕັ້ງຄ່າ ການຕັ້ງຄ່າ ຫຼັງຈາກນັ້ນເຮົາມາເລືອກຢູ່ທີ່ການແຈ້ງເຕືອນ. ໂອເຄ ເຂົ້າໄປການແຈ້ງເຕືອນ ແລ້ວກໍຈະເລື່ອນຂຶ້ນມາ ຈະມີແຖບສະຖານະ ປຶບ ເຮົາມາເລືອກຢູ່ໝ່ອງຄຳວ່າສະແດງເປີເຊັນແບັດເຕີຣີ ປຶບ ເປີດ ມັນກໍຈະຂຶ້ນເນາະ. ຖ້າເຮົາປິດມັນກໍຈະບໍ່ຂຶ້ນ ເຫັນບໍ່ເນາະ. ສຳລັບເວີຊັນ ອັນນີ້ Android ເວີຊັນ 9 ຖ້າ Android ເວີຊັນ 8 ກໍຈະມາເລືອກຢູ່ທີ່ເຈົ້າພາບ ແລ້ວມັນກໍຈະປາກົດແຖບສະຖານະຂຶ້ນຢູ່ໃນນີ້ແຫຼະ. ແຕ່ກໍບໍ່ຮູ້ຄືກັນວ່າມັນຊິມາແບບຊັບຊ້ອນເຮັດຫຍັງເນາະ. ເວີຊັນ 8 ລົງໄປມັນກໍຈະຢູ່ໃນໝ່ອງໂໝດຂອງເຈົ້າພາບ ແຕ່ສະເພາະຂອງເວີຊັນ 9 ກໍຈະຢູ່ໃນການແຈ້ງເຕືອນ ແລ້ວເຮົາກໍມາເລືອກແຖບສະຖານະ ແລ້ວກໍມາເລືອກເປີເຊັນ ເຫັນບໍ່ ຈະຂຶ້ນ 60 ເປີເຊັນເນາະ ໃນນີ້ເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ເນາະ. ດຽວມາດາມມາອັບເດດຄລິບອື່ນໃຫ້ຟັງ ໃຫ້ເບິ່ງ ໃຫ້ຊົມອີກ ຫຼືວ່າໃຫ້ຄວາມເຂົ້າໃຈກ່ຽວກັບການໃຊ້ງານຂອງເວີຊັນ Android ຫຼືວ່າ Microsoft Word Excel ອີ່ຫຍັງຕ່າງໆຫັ້ນນະ ທີ່ກ່ຽວກັບໄອທີເນາະ. ສຳລັບມື້ນີ້ມາດາມໄອທີຂໍລາໄປກ່ອນ ຂໍຂອບໃຈ ບາຍບາຍ.